ແນ່ນອນ. ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ, ມື້ນີ້ເຮົາຊິໄປຫາໜໍ່ໄມ້ ໄປເບິ່ງນຳກັນເລີຍວ່າເຮົາຊິໄດ້ຫຼືບໍ່ ມີໜໍ່ໄມ້ຢູ່ບໍ່. ໄປເລີຍ ໄປກັນເລີຍທຸກຄົນ. ຜ້າຢູ່ກະຕາ. ເດີ ໄປເດີ ໄປຫາໜໍ່ໄມ້ເດີ. ຊິພາໄປ ໄປຫາໜໍ່ໄມ້. ຄັນດົງກະດົງອີ່ຫຼີ ແຕ່ວ່າແຖວກາງຕ່າງບໍ່ມີເຮີ້ຍ ແຖວຍ້າຍສາຍຟ້າຫາດົງ. ມື້ນີ້ອາກາດດີເນາະ ຝົນຕົກ ຝົນຕົກມື້ຄືນນີ້. ຍ່າງ ບໍ່ແມ່ນຍ່າງ ໄປນຳນ້ອງພຸ້ນແຫຼ້ວ. ບໍ່ ເຮັດຜູ້ດຽວບໍ່ນີ້? ເຮັດຜູ້ດຽວຫັ້ນແຫຼະ ຄ່ອຍເຮັດໄປ ຄົນພາໃສ່ແຕ່ລະມື້ກໍຢ່າຫົວມັນ ຢາກເຮັດນຳໄປຈັ່ງຊັ້ນແຫຼະ. ບັນຍາກາດກໍສ່ຳປະມານສ່ຳນີ້ເນາະທຸກຄົນ ເພາະວ່າຢູ່ບ້ານນອກຮອກນາ ບ້ານເຮົາກໍສ່ຳບ້ານເຮົານີ້ແຫຼະ ຫາກິນເອງ. ອອກທາງຫົວບ້ານ. ບັນຍາກາດທາງໄປຫາໜໍ່ໄມ້. ຟ້າມືດຄຶ້ມ ຝົນຍ້ອຍມາເປັນບາດເປັນບາດ. ແດດອອກໜ້ອຍໜຶ່ງ ແຕ່ວ່າຝົນກໍຕົກຍິບຍັບຍິບຍັບເລີຍຢູ່ເນາະ. ຂົວຂ້າມໄປບ້ານແກ້ງ ໄປຫາໜໍ່ໄມ້ບໍ່? ໂອ້. ຫາໜໍ່ໄມ້ຈັກໄຜບໍ່ຈັກ ມີຄົນໄປຫາຫຼາຍຢູ່ ກໍໄດ້ແກງ. ບ້ານເຮືອນພໍ່ແມ່ພີ່ນ້ອງເຮົາ ທາງເຂົ້າບ້ານດັ້ງເດີມໂຕນີ້ ເປັນທາງກຽນ ທາງດັ້ງເດີມ. ນີ້ຊິເປັນຫ້ວຍ. ດຽວນີ້ເພິ່ນທ່ຽວທາງໃຕ້ແລ້ວ ເພາະວ່າເພິ່ນເຮັດທາງດີຢູ່ເບື້ອງໃຕ້ ໃຕ້ບ້ານພຸ້ນ. ນີ້ມັນໄປຍາກ ຕອກໆ ໄປໄດ້ຢູ່ນີ້. ລອດຢູ່ບໍ່ມື້ນີ້ ຮະ? ລອດ ລອດ ຫາໜໍ່ໄມ້ຊື່ໆ ຈິບໆ. ຍຸງຫຼາຍຂະໜາດໃດ ຍຸງນີ້ ຢ້ານເປັນຍຸງຍຸງ. ເບິ່ງສະພາບທາງເນາະທຸກຄົນ ທາງນີ້ເພິ່ນບໍ່ຄ່ອຍທ່ຽວເດ້ ທ່ຽວໄດ້ສ່ວນຫຼາຍຫັ້ນມີແຕ່ລົດຕອກໆເພິ່ນທ່ຽວ. ໂອ້ ຫ້ວຍນີ້ ຄັນວ່າຍາມນ້ຳຂຶ້ນນີ້ ໃສ່ເບັດນີ້ກໍໄດ້ເດ້ນີ້ ໃສ່ເບັດ ໃສ່ກາງມອງຫຍັງນີ້ກໍໄດ້. ແຕ່ວ່ານ້ຳບໍ່ທັນໄດ້ຂຶ້ນແຮງ ຊ່ວງນີ້ກຳລັງເປັນຫົວເດືອນ 6 ຢູ່. ນີ້ມາພໍ້ອີກຜູ້ໜຶ່ງນີ້ ເຮົາມາຫາໜໍ່ໄມ້ຄືກັນ. ໄດ້ຢູ່ບໍ່? ໂອ້ ມາຜູ້ດຽວອີກ ບໍ່ຊິຊວນໃຜອີກ. ຫຼາຍເຕີບບໍ່ນີ້? ໂອ້ ແກງມື້ນີ້ບໍ່? ແກງແລ້ວບໍ່ເຫັດຫັ້ນ? ແກງແລ້ວຄືນນີ້. ໂອ້ ເຖິງແກ່ເຖິງອ່ອນ. ມາຮອດປ່າໜໍ່ໄມ້ແລ້ວເນາະທຸກຄົນ. ແມ່ນ ແມ່ນ ເຂົ້ານີ້ເດີ ຢູ່ກັບຫົວໜ້າ ນີ້ນ້ຳຂອງຫົວໜ້າ. ຮອດແລ້ວ ຮອດແລ້ວ ພີ່ນ້ອງ ພີ່ນ້ອງ ມາເບິ່ງນຳກັນເນາະ ຊິໄດ້ຫຼາຍຢູ່ບໍ່? ໄດ້ 10 ໜໍ່ ຫາກ່ອນ ບໍ່ມີສຽມ. ເຫັນບໍ່? ລືມໄປເນາະ ລືມວ່າສຽມເຮົາຊິໄວ້. ປ່າໜໍ່ໄມ້ ນ້ຳໄຫຼນີ້ ຝົນກຳລັງຕົກນີ້ ນ້ຳຂອງຫົວໜ້າ. ນີ້ຊິເປັນທາງເກົ່າທາງດັ້ງເດີມທີ່ວ່າເພິ່ນທ່ຽວສະໄໝກ່ອນ ເປັນທາງກຽນ. ສຽມອີ່ແມ່ກະດ້າມສັ້ນໆໜຶ່ງ. ໂອ້ຍ ເອົາມີດເຄຍເອົາ. ຫາເບິ່ງໜໍ່ມັນຢູ່ເທິງ. ຈະບໍ່ປາກແດ່. ແຫ້ງແທ້ເດ້ ຊິມີຢູ່ບໍ່ເປັນຈັ່ງຊີ້? ໂອ້ຍ ບັນຍາກາດນ້ຳຫ້ວຍພີ່ນ້ອງ ເປັນຕາເຢັນດີຢູ່ ຝົນຕົກ. ກໍນ້ຳຫ້ວຍແຕ່ວ່າ ຈັກລາວຢູ່ໃສ ແມ່ພັນກໍຈັກໄປໃສ. ແມ່ພັນຂຶ້ນໄປເທິງພຸ້ນບໍ? ຝົນຕົກສອງສາມເທື່ອ ສີ່ເທື່ອ ຝົນ ຊ່ວງນີ້ໜໍ່ໄມ້ບໍ່ຄ່ອຍມີປານໃດ ມັນຍັງບໍ່ທັນໄດ້ອອກ. ແມ່ນວ່າຍັງບໍ່ທັນໄດ້ອອກ ເພາະວ່າໄຟໄໝ້ປ່າ. ປົກກະຕິໄຟໄໝ້ປ່າແລ້ວ ຝົນຕົກແລ້ວມັນຊິອອກ. ນີ້ເພາະວ່າໄຟກໍບໍ່ຄ່ອຍໄໝ້. ຊິຂຸດເລີຍນະ ຂົວຫາ. ແມ່ພັນໄດ້ບໍ່? ສຽງນົກ ສຽງໜູ ສຽງແມງໄມ້. ກໍໄຟບ້ານບໍ່ມີເນາະແຖວນີ້. ຍັງໆໆ. ກໍດຽວອີກ ມາ. ແມ່ນບໍ່? ແມ່ນບໍ່? ໄດ້ໜ້ອຍຫັ້ນ. ຈະຄືບໍ່ຖົມໄວ້ແມ່ພັນ? ຖົມໃຫ້ມັນໃຫຍ່. ໂອ້ ຖົມລົງມາ. ເຮົາຂວດອອກມັນກໍແຫ້ງຕາຍເດ້. ສ່ຳນີ້ນີ້ປາມີແລ້ວບໍ່ແມ່ພັນ ຢູ່ໃນຫ້ວຍໃນຮ່ອງ? ມັນຂຶ້ນຢູ່ບໍ່? ແມ່ນຫຍັງ ຍຸງບໍ່? ຄືແຖວບ້ານນີ້ ກໍໄຟບ້ານຫຼາຍ ຍາມນີ້ຫາຫຼາຍກິນ. ຍຸງຫຼາຍແດ່ປາ. ໄປຫາເຫັດກໍເອີ້ນກັນ ໄປຫາໜໍ່ໄມ້ກໍເອີ້ນກັນ. ມາເດີ ມາເບິ່ງ ມາເລາະປ່ານຳກັນທຸກຄົນ. ເຂົ້າໃນເມືອງຫຼາຍແລ້ວ ມາເລາະຢູ່ບ້ານນອກ ມາບູປ່ານຳກັນ ຍ່າງເລາະເບິ່ງບັນຍາກາດ ຟັງສຽງນົກສຽງໜູຮ້ອງ. ບ້ານເຮົາມີແຕ່ຫາກິນ ຫາກິນຕາມທຳມະຊາດ ຍັງແຕ່ໄດ້ໝ້ອງເທົ່ານັ້ນ. ບໍ່ໄດ້ຕິ ແຕ່ວ່າມາຖ່າຍ ແຕ່ວ່າຕື່ນສວຍບໍ່ສວຍ ເຂົາໄດ້ປາບັກຫຼາຍໆໄປຖ່າຍກໍໄດ້ຢູ່ດອກ. ໃຜໄດ້ປາ? ເຮືອນຕາສີວັນ ອີ່ປົດປາບັກຫຼາຍ ຂາວບໍ່ຖີບ ເຈົ້າຂ້າ ພໍ່ຈ່ອຍບໍ່? ພວກຫານີ້ມາຂົວຊື່ໆ ແຕ່ວ່າບໍ່ຖົມໄວ້ບໍ່ເກີດ. ຊິໄດ້ແກງຢູ່ບໍ່ນີ້? ບໍ່ຕ້ອງຊິໄດ້ແກງ. ຝົນຕົກດຸໆພຸ້ນແຫຼະ. ຊິວ່າແລ້ວມາຫຼົງປ່າຢູ່ຫົວນານີ້. ໂອ້ຍ ໂອ້ຍ ບໍ່ຫຼົງດອກ ຂ້ອຍກໍບໍ່ຫຼົງຄືກັນແຫຼະ. ລົງຫຼາຍໆ. ວິຖີຊີວິດ ໄປຫາເຫັດບ້ານນີ້ກະຖືກຊ່ວງບໍ່ອອກ ມາຫາໜໍ່ໄມ້ກະບໍ່ອອກຄືກັນອີກບໍ? ປວດອີ່ແມ່ກໍສັບໄວ້ເປັນໄວ້ນະ ບໍ່ໄດ້ຖ່າຍຊ້ຳ. ນີ້ມາສັບ ນີ້ມາຖ່າຍນີ້ ແມ່ນບໍ່? ບໍ່ແມ່ນຊ້ຳ. ນີ້ ຊ້ອນກັນ. ພໍແລ້ວ ພໍແລ້ວພີ່ນ້ອງ ໜໍ່ນາງດິນ ແຕ່ບໍ່ທັນໃຫຍ່ປານໃດເນາະ ເພິ່ນກຳລັງອອກ. ບໍ່ໃຫຍ່ປານໃດ ນ້ອຍ. ຊ່ວງນີ້ຫາຍາກ ຄົນຫາຫຼາຍແດ່. ມົດແດງຊ້ຳມາຄົບເຂົາແຫຼະ. ໂອ້ ໄຜ່ ລາວຄ່ອຍໄປນະ ສະໄຕລາວ ພໍໄດ້ໄດ໋ ລາວຫາ ຄັນວ່າຄ່ອຍໄປ. ໜໍ່ນ້ອຍກໍໄດ້ ຕາມນ້ອຍກໍໄດ້ ຂໍແຕ່ມັນມີ. ເອົາບໍ່ໄດ້ ຜູ້ໄປຖ່າຍໄດ້ໄປພັນພຸ້ນ. ເປັນຈັ່ງໃດຄືວ່າເອົາບໍ່ໄດ້? ເອີ ເຈົ້າວ່າເອົາບໍ່ໄດ້ ມັນ ນີ້ ບ່ອນສຽມເຂົ້າໄປບໍ່ໄດ້ບໍ່? ເຂົາວ່າສຽມກັບພ້າ ສຽມແລ່ນດີກວ່າກັນ. ຢູ່ໃນນັ້ນອີກ. ໂອ້ຍ ນີ້ເດ້ ນີ້ແມ່ຕາເຕົ່າຢູ່ໃນ ນີ້ແກງຕາເຕົ່ານີ້ ໂອ້ ເຕົ່າກະຊ່າງລາວ ວ່າແຕ່ມັນໄດ້ນີ້. ຕາເຕົ່າບໍ່ຕາແລ່ນກະຢ່າບໍ່? ຂ້ອຍໄປຫາໄກ່ຮອກເກີດຈັ່ງຊີ້ແຫຼະ ຕອນນ້ອຍໆ. ໂອ້ ແມ່ພັນອະໄລ ຍອດວ່າບົນໄດ້ຫຼາຍ ເອົາໄດ້ບໍ່? ຢູ່ພຸ້ນໃດ ຍອດວ່າບົນ ຢູ່ວາງນະ ກິນກັບປົ່ນນີ້ແຊບໆເດ້ນີ້. ໄດ້ຢູ່ ຍອດອັນນີ້ນີ້ ໜໍ່ຂຽວເດ້ ມັນຢູ່ເທິງເດ້. ມີໃຜເຄີຍກິນບໍ່ນໍ ຍອດນີ້ເນາະ? ຄອມເມັນມາບອກແດ່ເດີ ຄັນຜູ້ໃດເຄີຍກິນກໍໄດ້. ແຖວບ້ານເຂົາເອີ້ນຍອດວ່າບົນ. ເຈີໜໍ່ນາງດິນທຸກຄົນ ນີ້ຂາວຈັ້ວຢູ່. ອົາ ຂຸດເລີຍ ຂຸດເລີຍແມ່ພັນ. ໄດ້ຈັກໜໍ່ຫະ? ຄ່ອຍຫາໄປ ໄດ້ແກງຢູ່ດອກ. ເຮົາແກງໃສ່ນັ້ນໃສ່ນີ້ມັນກໍຫຼາຍໄປ. ເອີ ໂອ້ ແມ່ນເບິດ. ທີ່ຈິງຫຼາຍເນາະ ມັນກວ້າງຢູ່ດອກເນາະ ບັນຫາມັນກໍຫຼາຍຢູ່. ຄັນອອກແທ້ໆ ມັນກໍຊິຫຼາຍຢູ່ດອກ. ນີ້ເພິ່ນຍັງບໍ່ທັນອອກ ຄ້າຍໆ ແບບໄປຫາເຫັດບ້ານນີ້ແຫຼະ ຍັງອອກບໍ່ທັນຫຼາຍ. ຄົນຫັ້ນຫຼາຍສະໜັດນະຄົນ. ມັນໜໍ່ເກາະລຳມັນໃຫຍ່ ໜໍ່ໃຫຍ່ນີ້ ນີ້ເດ້ ຊຸ່ມ ໆ ມີບໍ່? ຖືກະຕ່າມັນນະຕິ. ເດ້ ຕາເຕົ່າ ຜູກລຽງກັນ ກອງໜ້າ ເຂົາຊິໄປຟັນເອົາ. ໂອ້ ແມ່ນໝາກຫຍັງນີ້? ຕາເຕົ່າຄືຂຽວນີ້ ສະວ່າເປັນໜາມຢູ່ເນາະ. ມັນໄດ້ໝາກອັນນີ້ ບໍ່ປັກປະໂທບໍ່ນີ້? ໜາມເປັນໜາມໝາກອັນນີ້ ເປັນໝາກຫຍັງ? ໝາກຫຍັງ? ເປັນໜາມ ຢາກຫາແຕ່ວ່າ ນີ້ ພໍແລ້ວ ພໍແລ້ວ. ສຽມຊິໄດ້ເຄິ່ງໜຶ່ງນະ. ຄືບໍ່ເອົາສຽມມັນເທົ່າສັບເອົາ? ເອີ ມັນແກ່ແລ້ວຢູ່ເທິງ ໜໍ່ສ່ຳໂປ້ມືນີ້ທຸກຄົນເອີຍ. ເອີ ສັບມັນແກ່ ມັນແກ່ແລ້ວ. ນີ້ ໜໍ່ໜຶ່ງຫັ້ນຢູ່ໃນ ໃສ່ ເຫັນບໍ່? ນີ້ ນີ້ ໂຕຕາຍ ຢູ່ໃນ ຕາຍຊ້ຳບໍ່? ນີ້ບໍ່? ຕາຍຊ້ຳບໍ່? ເອົາ ເນົ່າຊ້ຳ ໜໍ່ເກົ່າ ມີເສີຍເນາະ ໜໍ່ເນົ່າ. ໜໍ່ສັນລວຍນະ ມີຢູ່ບໍ່? ຂົ້ວກ່ອນຕິ. ນີ້ກໍພວມແຕກໜ້ອຍໆໜຶ່ງ. ໜາເປັນໜາກ່ອນນະ. ຜ່າຂ້ອຍແດ່ຕິ. ເຮີ້ຍ ມີຢູ່ບໍ່? ນ້ອຍໆ ສັບແລ້ວກໍໝຸນໄປລະ. ໂອ້ຍ ລາວຊິເມື່ອຍຊັ້ນບໍ່? ລາວເຈັບຂາຢູ່ເດ້ ລາວຍ່າງກະເຊັກກະເຊັກຢູ່. ເອົາ ຂຸດເປັນຂຸດບາດນີ້ ເອົາ ງັດທັງງັດ ທັງງັດ ທັງງັດ ເດ້ເນາະ. ມີຄວາມອອກ. ເຮີ້ຍ ຂ້ອຍມີແນວຊິເວົ້າສູ່ເຈົ້າຟັງ. ຈະສຸມາເວົ້າຢູ່ນີ້ ຊິບ້າບໍ່? ໃຜຊິມາເວົ້າຢູ່ປ່າ? ຊິເປັນຫຍັງ? ບໍ່. ໄປ ຫາຕໍ່ ເຈີໜໍ່ໃຫຍ່ເຕີບ. ເຈີໜໍ່ໃຫຍ່ພີ່ນ້ອງເອີຍ ກຳລັງເພາະໜໍ່ມື້ໃຫຍ່. ຕຳຫົວ. ເອີຍ ນີ້ໄດ້ຫາໜໍ່ໄມ້ຊ້ຳໄດ້. ອົາ ສັບເອົາ. ໜໍ່ດຽວບໍ່? ໜໍ່ດຽວ. ກັບແລ້ວທຸກຄົນ ໄດ້ໜໍ່ໄມ້ພໍໄດ້ແກງ. ນີ້ໝາກໄມ້ປ່ານີ້ ໃຜເຄີຍເຫັນແດ່ນີ້? ທຸກຄົນ ທຸກຄົນ ໃຫ້ທຸກຄົນເລົ່າເບິ່ງວ່າແມ່ນໝາກອີ່ຫຍັງ. ຫຼາຍເນາະ. ເອົາກິນເບິ່ງເຮີ້ຍ ມັນເປັນຈັ່ງໃດລົດຊາດ ລອງເອົາຊີມເບິ່ງ. ລອງຊີມໝາກໄມ້ປ່າກ່ອນທຸກຄົນ. ແຊບ ອະລ່ອຍ ອະລ່ອຍ ສົມໆ ຫວານໆ. ມັນສຸກເນາະ ມັນສຸກ. ໝາກໄມ້ປ່າຫາກິນຍາກ ຢູ່ໃນເມືອງບໍ່ໄດ້ມີເດີ ມີແຕ່ຢູ່ແຖວບ້ານນອກຄອກນາເຮົານີ້ແຫຼະ. ນ້ອງເອົາມາໃສ່ກ່ອງເບິ່ງຫັ້ນ ແຈ້ງໆ. ມືກໍງາມໆຢູ່ເດ້ ມືກໍເປື້ອນໆ. ເກັບໄດ້ສ່ຳນີ້ທຸກຄົນ. ເມືອຫາໜໍ່ໄມ້ ບໍ່ທັນໄດ້ເມືອເຮືອນເນາະ ດຽວຊິກິນໃຫ້ເບິ່ງ. ແຊບ ເປັນຈັ່ງໃດ ຫວານ ຫຍ້ຳກວບໆ. ມີໄດ້ ສຸດຍອດ ປີລະເທື່ອຈັ່ງໄດ້ກິນ. ມີໜໍ່ໄມ້ ໄດ້ຫຼາຍເຕີບຢູ່ທຸກຄົນເອີຍ ພໍໄດ້ແກງ. ນີ້ ຜັກ ຜັກ. ໄປເມືອ ຝາກແກງໜໍ່ໄມ້ ຈັກໜ່ອຍເດີນທາງກັບປາກເຊ. ມາຊື່ໆ. ທາງເມືອເລີຍເນາະ. ຈະໄປທາງໃດ ຈະມາຕອນນັ້ນ? ບໍ່ຈັກ ບໍ່ຈື່. ທາງໄປມັນແກະ ມັນຫຼາຍນີ້ ແຖວນີ້ ເອົາຢູ່ນີ້ກໍໄດ້ ບໍ່ໄປໄກກໍໄດ້. ໄປ ເດີນທາງກັບ. ໂກງຫຍັງຫັ້ນ? ເດີ ເກັບຜັກ ນີ້ຍອດມາບົນ ກິນແຊບໆ ກັບປົ່ນ. ກິນກັບປົ່ນກັບແຈ່ວ. ບ້ານທຸກຄົນເອີ້ນຍອດຫຍັງນໍ? ຄອມເມັນບອກແດ່ເດີ. ແຖວບ້ານນີ້ມີພໍໄດ້ກິນ ເວີຍ. ອາຫານຕາມທຳມະຊາດ ປີລະເທື່ອ ມັນເກີດປີລະເທື່ອຈະໄດ້ກິນເນາະ. ແຕ່ກີ້ຂ້ອຍກໍບໍ່ເຄີຍກິນດອກ ແຕ່ວ່າໄດ້ກິນເບິ່ງແລ້ວກໍຕິດໃຈເນາະ ແຊບ. ນີ້ເຮີ້ຍ ຝົນຊິຕົກ ຝົນຊິຕົກຄ່ຳແລ້ວເດ້ນີ້. ເອົາໄດ້ບໍ່? ບໍ່ເອົາດອກ ມັນສູງໄດ້ຍອດດຽວ. ບໍ່ ຝົນຢູ່ໃນພຸ້ນກໍມີ. ເບິ່ງ ນີ້ຄືທາງນີ້ ມັນມີຫຼາຍ. ຄົນກໍເກັບຫຼາຍຄືກັນ. ພີ່ນ້ອງໃນບ້ານເຮົາ ມາຫາຢູ່ຫາກິນ ກໍພໍໄດ້ກິນໄປ. ກໍມ່ວນດີເນາະ ທັງມ່ວນທັງເມື່ອຍ ຫາກິນເອງຫັ້ນນະ ສົດໆ ມັນກໍແຊບກວ່າເຮົາຊື້ໃນຕະຫຼາດ. ຕະຫຼາດມີແຕ່ຍ່າງໄປຫຍຸ້ງໆ ຊື້ເງິນໄປຫຼາຍໆ. ໄປ ເດີນທາງກັບກ່ອນ. ທຸກຄົນເຄີຍກິນຢູ່ບໍ່? ເດີນທາງກັບກ່ອນທຸກຄົນ. ບາຍບາຍ ໄປເຈີກັນຢູ່ບ້ານ. ສະຫຼຸບຜົນງານ. ເອີ ຂອບໃຈ ຂອບໃຈ. ໄດ້ຫຍັງແດ່ມື້ນີ້? ຍອດບ້າບົນນະທຸກຄົນ. ນີ້ໜໍ່ໄມ້ເຮົາຫຼາຍໆຢູ່ ໄດ້ແກງໜຶ່ງ. ພໍໄດ້ແກງຢູ່. ນີ້ ນີ້ເພັດເອົາຖ້ວຍມາເກັບກະປູອອກ. ເອົາຖ້ວຍໄປ. ປູໄຕໝົດແລ້ວ. ນີ້ ໄດ້ຫຼາຍຢູ່ພີ່ນ້ອງ. ມາເດີ ມາກິນແກງໜໍ່ໄມ້ນຳກັນແຊບໆເດີ. ຈະໄດ້ແກງໃຫ້ເບິ່ງ ຊິຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ແກງແບບທຳມະຊາດ. ກະປູມີແຕ່ໂຕນ້ອຍໆ ນ້ອຍໆ. ຫອຍກໍໄດ້ບໍ່ຫຼາຍເນາະ ສີ່ຫ້າໜ່ວຍ. ກະປູໄຕອອກໄປເບິດແລ້ວ. ປະມານນີ້ເນາະທຸກຄົນເນາະ. ດຽວເຮັດແກງ ດຽວຊິຖ່າຍທຸກຄົນໄດ້ເບິ່ງເນາະ. ເຮັດແລ້ວແລ້ວພີ່ນ້ອງ ມາ ມາ ມາກິນນຳກັນ ແກງໜໍ່ໄມ້ ແກງແບບທຳມະຊາດ ໃສ່ກະປູນາ ໃສ່ເຫັດເຜາະ ໃສ່ເຫັດຫູໜູ ໃສ່ຍອດດິນແລນ ເຂົ້າໜຽວ ກິນກັບເຂົ້າໜຽວຍາມທ່ຽງ ກິນເບິດຕິບໂປ້ເລີຍ. ໃຊ່ໄໝ? ເອົາກິນເຂົ້ານຳ. ເຂົ້າ ແກງໜໍ່ໄມ້ສົດໆ ຮ້ອນໆ. ມາເດີ ມາເດີທຸກຄົນ ບັນຍາກາດຝົນຕົກດິນ ກິນກັບແກງໜໍ່ໄມ້ຮ້ອນໆ. ເຂົ້າກັນເປັນຫຍັງ? ເຂົ້າແລ້ວເລີຍຕິ. ແຊບ. ມາເດີພີ່ນ້ອງເດີ ກິນເຂົ້ານຳກັນ. ໄປຫາຫວ່າງເຊົ້ານີ້ ໄປທ່ຽງ. ແຊບ. ມາເດີ ມາເດີ ມາກິນນຳກັນເດີ. ແກງແບບທຳມະຊາດເນາະທຸກຄົນ. ເພາະວ່າອັນນີ້ ຝາກພໍ່ແມ່ພີ່ນ້ອງກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປແດ່ເດີ. ສະບາຍດີຈ້າ.